ໂດຍ ສະບາຍດີນ້ອງຫຼ້າ. ສະບາຍດີ. ສະບາຍດີເນາະ. ມື້ນີ້ມາເຈີກັນເປັນມື້ແລກທຸກຄົນເນາະ ກໍເປັນສາວໂສດໜ້າໃໝ່ທຸກຄົນເນາະ. ມີຊື່ວ່າຈັ່ງໃດນ້ອງຫຼ້າ? ຊື່ລິນລີ. ຊື່ລິນລີບໍ? ໂດຍ. ອາຍຸຈັກປີແລ້ວ? ອາຍຸ 19. ອາຍຸ 19 ປີ. ໂດຍ. ອາຍຸ 19 ປີນີ້ຮຽນຈົບແລ້ວບໍ? ບໍ່ຈົບ. ຮຽນຮອດໃສນ້ອງຫຼ້າ? ຮອດຫ້ອງ ມ.4. ມ.4. ໂດຍ. ແຕ່ປັດຈຸບັນຍັງຮຽນຢູ່ບໍ່? ບໍ່ໄດ້ຮຽນ. ບໍ່ໄດ້ຮຽນແລ້ວ. ໂດຍ. ອອກໂຮງຮຽນມາເຮັດງານໃສນ້ອງຫຼ້າ? ເຮັດງານຢູ່ເຊໂນນີ້. ງານເຊໂນ. ໂດຍ. ດົນແລ້ວບໍ? ກະເດືອນປາຍ. ເດືອນປາຍ. ເຮັດງານກ່ຽວຫຍັງ? ເປັນເສີບ. ເປັນເສີບ. ໂດຍ. ເງິນເດືອນຫຼາຍປານໃດ? ເດືອນລະລ້ານ. ຈັ່ງໃດ ທ່ຽວໄປທ່ຽວມາບໍ? ແມ່ນ. ບາງເທື່ອກະນອນນຳເພິ່ນຈັ່ງຊີ້. ການກິນຢູ່ເປັນຈັ່ງໃດ ເພິ່ນລ້ຽງບໍ? ບໍ່ ກິນເອງ. ຊື້ເອງບໍ ກິນເອງບໍ? ແມ່ນ ຊື້ເອງ. ມັນກໍຊິກຸ້ມບໍ່ນ້ອງຫຼ້າ? ບໍ່ກຸ້ມ. ບໍ່ກຸ້ມ. ແຕ່ກະມັນບໍ່ມີງານອື່ນໃຫ້ເລືອກແລ້ວແມ່ນບໍ່? ແມ່ນ. ໂດຍໆ ຄືນ້ອງນີ້ອາຍຸ 19 ບໍ? ແມ່ນ. ເຄີຍສ້າງຄອບຄົວມາແລ້ວບໍ່? ບໍ່ເຄີຍ. ບໍ່ເຄີຍ. ເຄີຍມີແຟນບໍ່? ເຄີຍ. ເຄີຍຢູ່ເນາະ. ແມ່ນ. ແຕ່ປັດຈຸບັນນີ້ເດ? ບໍ່ມີ. ບໍ່ມີແລ້ວ. ໂດຍ. ຢູ່ເປັນໂສດມາຈັກເດືອນຈັກປີແລ້ວນີ້? ເດືອນ ສອງສາມເດືອນ. ສອງສາມເດືອນ. ແມ່ນ. ໂອ້ ກໍຖືວ່າເປັນໂສດມາດົນເນາະ. ແມ່ນ. ເປັນຈັ່ງໃດ ບໍ່ມີຄົນເຂົ້າມາຈີບບໍ່? ແມ່ນ. ຫຼືວ່ານ້ອງຍັງບໍ່ທັນຢາກມີແຟນ? ບໍ່ມີຄົນມາຈີບຫັ້ນແຫຼະ. ບໍ່ມີຄົນມາຈີບ. ໄປເຮັດງານຢູ່ເຊໂນ ຜູ້ບ່າວເຊໂນກໍບໍ່ມາຈີບນ້ອງບໍ? ບໍ່. ໂອ້ ຄືໂສດເນາະ. ໂດຍ. ບໍ່ເຄີຍສ້າງຄອບຄົວເນາະນ້ອງຫຼ້າເນາະ. ໂດຍ. ແຕ່ຄືໃນມື້ນີ້ນ້ອງອອກມາເປີດໃຈນີ້ ຢາກໄດ້ແຟນບໍ່ ຫຼືວ່າຢາກໄດ້ຄູ່ຊີວິດເລີຍ? ຢາກໄດ້ຄູ່ຊີວິດ. ຢາກໄດ້ຄູ່ຊີວິດ. ໂດຍ. ກໍສະແດງວ່ານ້ອງນີ້ພ້ອມທີ່ຈະສະຫຼະໂສດເລີຍເນາະ. ແມ່ນ. ພາຍໃນປີນີ້ພ້ອມບໍ່? ກະຍັງບໍ່ພ້ອມປີນີ້. ກະວ່ານ້ອງອາຍຸຈັກປີແລ້ວຈັ່ງຊິພ້ອມສະຫຼະໂສດ? ກະລົມກັນໄປກ່ອນ. ລົມກັນໄປເລື້ອຍໆແມ່ນບໍ່? ແມ່ນ. ຈົນຮອດມື້ພ້ອມມື້ ຈັ່ງໃດ ເຂົ້າອົກເຂົ້າໃຈກັນເນາະ. ແມ່ນ. ໂດຍໆ ຄືນ້ອງກໍຜູ້ຈົບຜູ້ງາມເນາະ ຖ້າວ່າຜູ້ບ່າວຊິເຂົ້າມາຈີບນ້ອງນີ້ ຕ້ອງເລືອກຢູ່ບໍ່ວ່າຕ້ອງເປັນຄົນໜ້າຕາດີ? ບໍ່ເລືອກ. ບໍ່ເລືອກບໍ່? ຄົນບໍ່ຫຼໍ່ກໍມີສິດຈີບນ້ອງໄດ້ແມ່ນບໍ່? ໂດຍ. ແລະອາຍຸເດນ້ອງຫຼ້າ ນ້ອງຊິເອົາອາຍຸຫຼາຍປານໃດ? ອາຍຸສ່ຳໃດກໍໄດ້. ບໍ່ຈຳກັດເນາະ. ແມ່ນ. 10 20 30 40 50 60 ໄດ້ບໍ່? ໄດ້. 65 70 ໄດ້ບໍ່? ໄດ້. ໂອ້ ຖ້າສົມມຸດວ່າຜູ້ບ່າວອາຍຸ 60 70 ມາຈີບນ້ອງນີ້ ໃນອະນາຄົດນ້ອງກໍສາມາດເຂົ້າເປັນສາມີໄດ້ບໍ່? ໄດ້. ເປັນຫຍັງນ້ອງຫຼ້າຄືວ່າມັກຜູ້ບ່າວລຸ້ນໃຫຍ່? ກະມັກແບບວ່າເພິ່ນເບິ່ງແຍງເຮົາໄດ້ຊີ້ນະ ເຂົ້າໃຈກັນງ່າຍ. ກໍໜ້າຄິດວ່າເພິ່ນເປັນຜູ້ໃຫຍ່ກວ່າເຮົາເນາະ. ແມ່ນ. ອາດຈະມີຄວາມເປັນຜູ້ໃຫຍ່ ແລ້ວກໍເປັນຜູ້ນຳພາເນາະ. ແມ່ນ. ຄືໄດ້ລົມເນາະ ວ່າຊັ້ນຊະ ລົມກັນໄປເລື້ອຍໆແມ່ນບໍ່? ໂດຍ. ບໍ່ມີແບບວ່າຕ້ອງສຳຄັນວ່າເທົ່ານັ້ນເດືອນ ເທົ່ານີ້ເດືອນ ຈັ່ງຊິພ້ອມສະຫຼະໂສດເນາະ. ໂດຍ. ເຂົ້າອົກເຂົ້າໃຈກັນກໍຄືສາມາດສ້າງໄດ້ແມ່ນບໍ່? ໂດຍ. ຄືນ້ອງຍັງບໍ່ທັນເຄີຍສ້າງຄອບຄົວເນາະ. ແມ່ນ. ແຕ່ຄົນທີ່ເຂົ້າມາຈີບນ້ອງແລ້ວເພິ່ນຄືເຄີຍມີເມຍເນາະ ຊີ້ເນາະ ຄືອາດຈະມີລູກຕິດຈັ່ງຊີ້ນະ ນ້ອງກໍຊິຮັບເພິ່ນໄດ້ບໍ່? ຮັບໄດ້. ບໍ່ຕິບໍ່? ບໍ່. ເຖິງວ່າເພິ່ນຊິຜ່ານມາຊິເປັນພໍ່ຮ້າງພໍ່ໝ້າຍກໍແລ້ວແຕ່ເນາະ. ໂດຍ. ຕ້ອງຈຳກັດບໍ່ ຕ້ອງເປັນໜຸ່ມໄທໜຸ່ມລາວ? ບໍ່. ໄດ້ເບິດບໍ່ນີ້? ໄດ້. ໂອ້ ສະເປັກນ້ອງເດ ມັກຜູ້ຊາຍແບບໃດ? ສະເປັກບໍ? ແບບໃດກໍໄດ້ ນ້ອງບໍ່ຕິ. ບໍ່ຕິ. ແມ່ນ. ມັນຊິມາຕັ້ງຂໍ້ກ່ຽວກັບຜູ້ຊາຍເນາະ ໃນສ່ວນທີ່ນ້ອງເຫັນແລ້ວບໍ່ມັກ ບໍ່ຢາກໄດ້ ຄືຫຍັງນ້ອງຫຼ້າ ໃນສິ່ງທີ່ຜູ້ຊາຍເປັນ? ແບບບໍ່ຢາກໄດ້ບໍ? ໂດຍ. ບໍ່ມັກຄົນຕິດຫຼິ້ນ ຕິດກິນຈັ່ງຊີ້ນະ. ກະຫຼິ້ນ ຫຼິ້ນໄດ້ຢູ່ ກິນໄດ້ຢູ່ ແຕ່ແບບບໍ່ໃຫ້ເກີນຂອບເຂດ. ເອີ ເອົາຜູ້ງາມເນາະ. ແມ່ນ. ເອົາແບບວ່າ ງ່າຍໆຄືສົມມາພາຄວນເນາະ. ແມ່ນ. ກິນໄດ້ ຫຼິ້ນໄດ້ເນາະ. ໂດຍ. ແຕ່ບໍ່ເກີນເນາະ. ໂດຍ. ຜູ້ບ່າວສູບຢາໄດ້ຊິໄດ້ ໄດ້. ໄດ້ຢູ່ເນາະ. ແມ່ນ. ກໍຖືວ່າຂໍ້ຫ້າມນ້ອງບໍ່ໄດ້ໜັກບໍ່ໄດ້ຫຍັງເນາະ. ບໍ່ແມ່ນຂໍ້ຫ້າມ ແຕ່ວ່າໃຫ້ຫຼຸດຜ່ອນເນາະ. ແມ່ນ. ກໍຄືກິນຫຼິ້ນບໍ່ ຫຼິ້ນເຄີຍທ່ຽວບໍ່ເນາະ ວ່າຊັ້ນເນາະ. ແຕ່ຖ້າວ່າໄດ້ມາຄົບນ້ອງກໍຢາກໃຫ້ຫຼຸດລົງແມ່ນບໍ່? ໂດຍ. ຖ້າເກີດວ່າມື້ໜຶ່ງ ມື້ໃດມື້ໜຶ່ງເນາະ ໄດ້ສ້າງຄອບຄົວແລ້ວ ຢາກໄດ້ນ້ອງໄປຢູ່ນຳ ຢູ່ກັບສາມີໄດ້ບໍ່? ຢູ່ນຳບໍ? ກະໄດ້. ຢາກອອກໄປສ້າງຄອບຄົວນີ້ນະ? ໂດຍ ໄດ້. ແຕ່ຢູ່ເຮືອນນ້ອງມີອ້າຍ ມີເອື້ອຍ ມີນ້ອງບໍ່? ມີອ້າຍຜູ້ໜຶ່ງ ມີນ້ອງສອງຄົນ. ແຕ່ນ້ອງເປັນລູກຜູ້ທີສອງ? ແມ່ນ. ອ້າຍສ້າງຄອບຄົວແລ້ວ? ອ້າຍເນາະ ແມ່ນ ສ້າງຄອບຄົວແລ້ວ. ຖ້ານ້ອງອອກເຮືອນນີ້ ຜູ້ໃດຊິຢູ່ດູແລພໍ່ແມ່ນ້ອງ? ກະມີນ້ອງຜູ້ຍິງຜູ້ໜຶ່ງ. ໂອ້ ເພິ່ນຍັງຮຽນຢູ່ບໍ່? ຮຽນ. ແລະຢູ່ເຮືອນນ້ອງເນາະ ມີອາຊີບຫຼັກໆເຮັດຢູ່ບໍ່? ບໍ່ມີ ມີແຕ່ເຮັດນາ. ໂອ້ ເວລາຮອດຍາມເຮັດນາກໍຄືເຮັດນາເນາະ. ແມ່ນ. ເປັນຈັ່ງໃດ ຫານ້ຳຊ່ຳປາກຸ້ມກິນບໍ່? ກະບາງປີກໍບໍ່ກຸ້ມ. ເປັນບາງປີແມ່ນບໍ່? ແມ່ນ. ຄືວ່າປີໃດເຂົ້າງາມກໍກຸ້ມ. ແມ່ນ ປີໃດນ້ຳຖ້ວມກໍບໍ່ໄດ້. ໂອ້ ແຕ່ສະພາບອາກາດ. ແມ່ນ. ຄືນ້ອງກໍດຳນາໂລກາເປັນແມ່ນບໍ່? ເປັນ. ແຕ່ງຢູ່ແຕ່ງກິນເປັນບໍ່? ເປັນ. ແບບວ່າເຂົ້າຄົວນີ້ໄດ້ເລີຍແມ່ນບໍ່? ແມ່ນ. ເນາະ ແຕ່ເພິ່ນບອກບໍ່ໄດ້ ເຮັດງານເຮັດເພິ່ນເນາະ ເຮັດຢູ່ເຮັດກິນເນາະ ເຮັດຢູ່ເຮັດກິນໄດ້ຢູ່ທຸກຄົນເນາະ. ນອກຈາກເຮັດວຽກເຮັດງານຢູ່ເຊໂນແລ້ວ ນ້ອງເຄີຍເຮັດວຽກງານທາງໃດຢູ່ບໍ່? ບໍ່ ເຄີຍເຮັດແຕ່ໃນບ່ອນເຊໂນ. ເຄີຍມີຄວາມຄິດຢາກໄປເຮັດງານຢູ່ໄທຢູ່ບໍ່? ມີ ແຕ່ກະຍັງຫາເງິນເຮັດບັດ. ເຮັດບັດນີ້ແພງບໍ່ໜ້ອຍ? ກະ 6000. 6000 ນີ້ໄດ້ດ່ວນບໍ່ ຫຼືວ່າແນວໃດ? ກະດ່ວນ. ໄດ້ດ່ວນເນາະ. ບໍ່ດ່ວນກະ 5000. ຄັນບໍ່ດ່ວນ 5000. ແມ່ນ. ຖ້າວ່າໄປເຮັດງານຢູ່ໄທ ຖ້ານ້ອງຢູ່ໄກ ນ້ອງຈະເຮັດງານຫຍັງ? ເຮັດງານຢູ່ໄທບໍ? ໂດຍ. ເປັນແບບເສີບ. ເສີບ. ແມ່ນ. ເປັນງານທີ່ເຮົາມີປະສົບການເນາະ. ແມ່ນ. ງານທີ່ເຮົາຖະໜັດເນາະ ແບບໄປແລ້ວຝຶກຝົນເລັກນ້ອຍເນາະ. ໂດຍ. ຄືຄວາມສ່ວນຕົວນ້ອງນີ້ ມີຄົນມາຫຼິ້ນມາທ່ຽວຢູ່ບໍ່? ບໍ່. ບໍ່ເຄີຍບໍ່? ແຕ່ວ່າເຄີຍໄປບໍ່ ຫຼືວ່າບໍ່ເຄີຍເລີຍ? ໄປ ໄປຢູ່ ແຕ່ແບບບໍ່ໄດ້ໄປດຸ. ດົນໆແມ່ນບໍ່? ແມ່ນ. ມີງານເທດສະການເນາະ. ໂດຍ. ຄົນເນາະ ກໍຄືມາມື້ນີ້ເປັນຜູ້ຈົບງາມເປີດໃຈເນາະ ຄັ້ງແລກແມ່ນບໍ່ນ້ອງຫຼ້າ? ແມ່ນ. ຄັ້ງແລກ ເຄີຍມີແຟນກໍບໍ່ເຄີຍ ສ້າງຄອບຄົວເນາະ ແລ້ວກໍການໂອ້ລົມກໍບໍ່ໄດ້ຈຳກັດວ່າຕາມເທົ່ານັ້ນປີເທົ່ານີ້ປີແມ່ນບໍ່? ໂດຍ. ຕ້ອງເບິ່ງກັນໄປຕາມການເວລາເນາະ. ໂດຍ. ຄືນ້ອງມີຄວາມສູງເທົ່າໃດ? 160. 160 ນ້ຳໜັກ? ນ້ຳໜັກ 50. 50 ຕິດກັນເລັກນ້ອຍເນາະ. ຄືມື້ນີ້ຈັ່ງໃດ ບໍ່ໄດ້ໄປເຮັດງານບໍ່? ບໍ່ ພັກ. ເດືອນໜຶ່ງພັກຈັກເທື່ອ? ສອງ. ເດືອນໜຶ່ງພັກສອງເທື່ອເນາະ. ໂດຍ. ເວລາພັກນີ້ກໍເປັນຈັ່ງໃດ ເພິ່ນກໍໄລ່ເງິນເດືອນໃຫ້ເຮົາ? ບໍ່. ຄືຄັນວ່າຖ້າຢຸດກໍຄືບໍ່ໄດ້ເງິນແມ່ນບໍ່? ແມ່ນ. ນ້ອງໄດ້ເງິນເປັນລາຍວັນ? ໄດ້ເງິນເອົາເປັນລາຍວັນກໍໄດ້ ເປັນເດືອນກໍໄດ້. ໂອ້ ແລ້ວແຕ່ເຮົາ. ແມ່ນ. ເດືອນໜຶ່ງນ້ອງໃຊ້ຈ່າຍຫຼາຍປານໃດ ຄ່າໃຊ້ຈ່າຍ? ຄ່າໃຊ້ຈ່າຍບໍ? ກະເດືອນໜຶ່ງກໍບໍ່ຫຼາຍ. ປະມານໃດບໍ? ປະມານບໍ? ໂດຍ. ກະຊື້ແບບຊື້ຢູ່ຊື້ກິນ ຊື້ເຄື່ອງຈັ່ງຊີ້ແຫຼະ. ໂດຍ. ຮອດເດືອນໜຶ່ງ 4-5 ແສນ? ຮອດ. ປະມານນີ້ແມ່ນບໍ່? ເວລາໄດ້ເງິນເດືອນມານີ້ ເກັບໄວ້ເອງບໍ່ ຫຼືວ່າຕ້ອງແບ່ງເພິ່ນ? ເອົາໃຫ້ແມ່. ໃຫ້ແມ່ນຳບໍ? ແມ່ເພິ່ນມີອາຍຸຫຼາຍປານໃດແລ້ວ? ອາຍຸແມ່ບໍ? 30 ປາຍ ຊິເຂົ້າ 40 ແລ້ວ. ໂອ້ ຍັງບໍ່ທັນອາຍຸຫຼາຍປານໃດເນາະ. ທາງພໍ່ເດຊະ? ພໍ່ 40 ປາຍ. ຖ້າເກີດວ່າມີຜູ້ບ່າວອາຍຸ 60 ເນາະ ມາຈີບນ້ອງ ທາງແມ່ເພິ່ນຊິບໍ່ວ່ານ້ອງບໍ? ບໍ່. ຄືວ່າລົມຄົນມີອາຍຸຫຼາຍກວ່າພໍ່ກັບແມ່ ອອກມາເບິ່ງຊິ ພໍ່ແມ່ເພິ່ນກໍຮູ້ນຳຢູ່ບໍ່? ຮູ້. ເພິ່ນກໍຍິນດີນຳແມ່ນບໍ່? ແມ່ນ. ເພິ່ນຢາກໄດ້ລູກເຂີຍບໍ່ ຫຼືວ່າຈັ່ງໃດ? ເພິ່ນຢາກໄດ້ລູກເຂີຍເນາະ ຖ້າເພິ່ນບໍ່ຢາກໄດ້ເພິ່ນຄືຊິຫ້າມເນາະ. ໂດຍ. ຢູ່ໄຮ່ຢູ່ນາກໍບໍ່ໄດ້ປູກຜັກຫຍັງບໍ່? ປູກ ປູກຜັກ. ປູກຜັກ. ແມ່ນ. ຂາຍບໍ່ ຫຼືວ່າປູກໄວ້ກິນຊື່ ໆ? ປູກໄວ້ກິນ ປູກຂາຍແດ່. ກິນແດ່ຂາຍແດ່ແມ່ນບໍ່? ແມ່ນ. ຖ້າງາມຫຼືວ່າຫຼາຍກໍຂາຍນຳເນາະ. ແມ່ນ. ນີ້ທຸກຄົນເນາະ ຊ່ວງນີ້ອາກາດໜາວແດ່ເນາະ ສຳລັບຄົນໂສດກໍຢາກເຫງົາແດ່ຈັກໜ້ອຍເນາະ. ດ້ວຍຄວາມທີ່ຕົວນ້ອງເປັນຄົນອາລົມແບບໃດ? ຮ້ອນແດ່ເຢັນແດ່ນະ. ຜູ້ຊາຍອາລົມຮ້ອນກັບອາລົມເຢັນ ຖ້າເລືອກໄດ້ນ້ອງເອົາອາລົມໃດ? ເອົາແບບປານກາງນະ. ກາງຢ່າງລະເຄິ່ງເນາະ. ແມ່ນ. ກາງ ບໍ່ຮ້ອນເກີນ ແລ້ວກໍບໍ່ເຢັນເກີນເນາະ. ແມ່ນ. ເນາະ ພໍດີງາມວ່າຊັ້ນຊະ. ໃນການໂອ້ລົມຜູ້ຊາຍ ຫຼືວ່າຜູ້ບ່າວທີ່ເຂົ້າມາລົມເຮົານີ້ ຄືນ້ອງກໍບໍ່ມີຂໍ້ສຳຄັນຫຍັງຫຼາຍເນາະ. ໂດຍ. ຄວາມສູງເພິ່ນເປັນຈັ່ງໃດ? ມັກຄົນສູງຫຼືຄົນຕ່ຳ? ຄົນສູງຄົນຕ່ຳໄດ້ເບິດ. ໄດ້ເບິດເນາະ. ໂດຍ. ງ່າຍໆເນາະ ບໍ່ໄດ້ມາກມາຍທຸກຄົນ. ເລື່ອງການສ້າງຄອບຄົວກໍສາມາດໄປຢູ່ນຳສາມີໄດ້ ແຕ່ບໍ່ຮູ້ວ່າມີຄົນໃດເນາະ ຊິມາເປັນບົດຂວັນໃຈຂອງນ້ອງເພິ່ນທຸກຄົນ. ຄືນ້ອງເຮັດງານເນາະ ຖ້າວ່າມີຄົນມາຈີບນ້ອງ ຊິມີເວລາລົມນຳກັນ? ກະມີ. ນ້ອງວ່າງຊ່ວງໃດ ສົມມຸດວ່າໄປເຮັດງານ? ຊ່ວງກາງເວັນ. ກາງເວັນ. ນ້ອງເປີດຮ້ານຈັກໂມງ ປິດຈັກໂມງ? ເປີດຮ້ານແຕ່ 4 ໂມງແລງຫາ 12 ໂມງກາງຄືນ. 4 ໂມງແລງຫາ 12 ໂມງກາງຄືນ. ແມ່ນ ເປັນຮ້ານເບຍ ຮ້ານເບຍ ຮ້ານອາຫານ. ແປວ່າບາງຄົນມາຈິບເບຍໄປນຳແມ່ນບໍ່? ແມ່ນ. ຢູ່ແຖວໃດຂອງເຊໂນນ້ອງ? ຢູ່ຮ້ານເພື່ອນເບຍ. ຮ້ານເພື່ອນເບຍ. ແມ່ນ. ເຮັດຢູ່ນັ້ນດົນແລ້ວບໍ່? ເດືອນປາຍ. ໂອ້ ປາຍ. ຈັ່ງໃດ ລູກຄ້າຫຼາຍບໍ່? ບາງມື້ກໍຫຼາຍ ບາງມື້ກໍບໍ່ຫຼາຍ. ເຄີຍຄິດຢາກປ່ຽນວຽກປ່ຽນງານຢູ່ບໍ່? ກະເຄີຍ ເພາະວ່າມັນໄດ້ເງິນເດືອນໜ້ອຍ ກໍຢາກປ່ຽນ ແຕ່ມັນບໍ່ມີທາງໄປ. ເຫັນວ່າບໍ່ມີງານໃຫ້ປ່ຽນຊີ້ເນາະ. ແມ່ນ. ເວລາລູກຄ້າມາ ເຮົາກໍຕ້ອງໄປເສີບເບຍ ເສີບຫຍັງໃຫ້ເພິ່ນບໍ່? ແມ່ນ ກະເວລາລູກຄ້າມາກະເອົາເບຍໄປເສີບໃຫ້ເພິ່ນ ແລ້ວກະຍື່ນໃຫ້ເພິ່ນ ແລ້ວກະເຮົາກະໄປເຮັດວຽກຂອງເຮົາ. ເພິ່ນກະໃຫ້ທິບໃຫ້ເຮົາຢູ່ບໍ່? ໃຫ້. ໃຫ້ຢູ່ເນາະ. ກະມາສົມທົບ ຫຼືວ່າຕື່ມເງິນເດືອນເຮົາເນາະ. ໂດຍ. ໄປມາຈັ່ງໃດ? ລົດຈັກບໍ່ ລົດຈ້າງລົດໄຟ? ລົດຈັກ. ຂີ່ລົດຈັກໄປ ຂີ່ໄປເອງບໍ່? ແມ່ນ. ຢູ່ເຮືອນກໍມີສັດລ້ຽງຢູ່ບໍ່? ມີ ມີງົວ ງົວສອງໂຕ. ງົວສອງໂຕ. ໃຫ້ໄປ ພໍໄດ້ໃຫ້ນ້ອງລ້ຽງ. ໄວ້ໃຫ້ນ້ອງ. ບັດໂຕເອງນີ້ໄດ້ຊະ? ໂຕເອງບໍ? ໂດຍ. ຫາໃໝ່ກໍໄດ້. ຫາໃໝ່ ເສຍສະຫຼະໃຫ້ນ້ອງວ່າຊັ້ນ. ແມ່ນ. ໂດຍ ເນາະ ເປັນເອື້ອຍກໍຕ້ອງເສຍສະຫຼະເນາະ. ຄືເງິນນີ້ກະຫາເງິນເຂົ້າເຮືອນມີແຕ່ນ້ອງນີ້. ແມ່ນ. ອ້າຍເພິ່ນນີ້? ອ້າຍບໍ? ອ້າຍກະຖືກຄຸກແດ່ ໄດ້ຊິຮອດປີແລ້ວ. ເພິ່ນເປັນຫຍັງ ເຮັດຫຍັງ? ໄປນຳໝູ່ ໄປນຳໝູ່ແລ້ວແບບວ່າ ອ້າຍບໍ່ໄດ້ຊິ້ນສ່ວນຫຍັງເລີຍນະ ແຕ່ກໍມາຈັບອ້າຍກ່ອນເລີຍ. ເອີ ມີສ່ວນຮ່ວມກັບໝູ່ເນາະ. ແມ່ນ. ບາງທີເພິ່ນກະ ຄຳເວົ້າເຮົາກະ ມັນກະຊ່ວຍຫຍັງບໍ່ໄດ້ເນາະ ເພາະວ່າມັນຢູ່ໃນເຫດການເນາະ. ແມ່ນ. ກັບໝູ່ດຽວກັນ. ເພິ່ນຈຳຈັກປີນ້ອງລະ? ບໍ່ຮູ້ວ່າຈັກປີ ເຂົາເຈົ້າຍັງບໍ່ໄດ້ໃຫ້ຄຳຕອບວ່າຈັກປີ. ກໍຄືໃນປັດຈຸບັນນີ້ຄືມີແຕ່ນ້ອງເນາະ. ແມ່ນ. ເດືອນໜຶ່ງ ເດືອນລະລ້ານບໍ່ ວ່າຊີ້ນະ? ແມ່ນ. ເດືອນລະລ້ານ ຂາຍກຸ້ມຫຼືບໍ່ກຸ້ມແນ່ນອນເນາະ. ແມ່ນ. ຊື້ຫຍັງກໍມັນກໍແພງຢູ່ເນາະ. ກໍຖືວ່ານ້ອງ ເອົາງ່າຍໆຄືຕອນນີ້ຄືນ້ອງເປັນເສົາຫຼັກແມ່ນບໍ່? ເສົາຫຼັກທີ່ຕ້ອງດູແລພາຍໃນເຮືອນແມ່ນບໍ່? ໂດຍ. ພາຍໃນເຮືອນ ໄດ້ເງິນມາກໍໃຊ້ເອງແດ່ ແບ່ງແດ່. ໂດຍ. ສ່ວນຫຼາຍກະໃຫ້ແມ່ເບິດ ມີແຕ່ອາໄສເງິນຕິບ. ໂອ້ ແບບນີ້ເດືອນລ້ານໜຶ່ງບໍ່? ສ່ວນຫຼາຍແມ່ນບໍ່? ສ່ວນຫຼາຍນີ້ຈະໃຫ້ແມ່ ຕົວນ້ອງອາດຈະໃຊ້ເງິນຕິບ. ແມ່ນ. ເອົາເງິນຕິບມາກໍຫຼາຍປານໃດເນາະ? ກະບາງມື້ກະໄດ້ແສນໜຶ່ງ ແສນປາຍ ໂຮມກັນ. ໄດ້ຫຼາຍສຸດເທົ່າໃດ? ຫຼາຍສຸດບໍ? ໂດຍ. 500,000. 500,000. ໂອ້ ຖ້າໄດ້ທຸກມື້ນີ້ຄືຊິດີເນາະ. ແມ່ນ ແຕ່ກະດົນໆໄດ້ເທື່ອ. ດົນໄດ້ເທື່ອ ຕາມລູກຄ້າແມ່ນບໍ່? ແມ່ນ. ຖ້າລູກຄ້າຫຼາຍນີ້ໜ້າຈະໄດ້ຕິບຫຼາຍຢູ່ແມ່ນບໍ່? ໂດຍ. ຖ້າເກີດວ່າມີຜູ້ບ່າວເຂົ້າມາຈີບນ້ອງເນາະ ສົນໃຈນ້ອງ ແລະຢາກໃຫ້ນ້ອງນີ້ ຈັ່ງໃດ ອອກໄປເຮັດງານໃໝ່ເນາະ ແບບເພິ່ນຈະຫາງານເຮັດໃຫ້ໃໝ່ ນ້ອງໂອເຄຢູ່? ໂອເຄ. ຫຼືວ່າຈະໄດ້ນ້ອງໄປເຮັດງານຢູ່ຝັ່ງໄທນຳ ໄປບໍ່? ໄປ. ໄປແມ່ນບໍ່? ແມ່ນ. ພ້ອມໄປບໍ່ ຖ້າວ່າ? ພ້ອມ. ພ້ອມເນາະ. ໂດຍ. ໂອເຄ ບາງທີເພິ່ນຢາກໃຫ້ ນ້ອງປ່ຽນງານເນາະ ຫຼືວ່າໄປເຮັດງານທີ່ວ່າມີເງິນເດືອນສູງກວ່ານີ້ເນາະ. ທຸກຄົນເນາະ ກໍຝາກໜຸ່ມໆໃຫ້ເນາະ ຊິເປັນໜຸ່ມລາວໜຸ່ມໄທເນາະ ນ້ອງຫຼ້າເນາະ. ໂດຍ. ສາມາດລົມໄດ້ ຈີບໄດ້ເນາະ. ໂດຍ. ເລື່ອງການໂອ້ລົມທີ່ຕັດສິນໃຈພ້ອມສະຫຼະໂສດມື້ໃດເນາະ ກໍຍັງບໍ່ຮູ້ພີ່ນ້ອງເນາະ ເຮົາຕ້ອງເບິ່ງໃນການໂອ້ລົມກັນເນາະ. ໂດຍ. ວ່າຄົນທີ່ເຂົ້າມາຫານ້ອງນີ້ແບບມີແບບໃດ ນິໄສແບບໃດເນາະ. ໂດຍ. ຄວາມຕ້ອງການເປັນແບບໃດ. ດ້ວຍຄວາມສ່ວນໂຕນ້ອງມັກຜູ້ຊາຍທີ່ການກະທຳບໍ່ ຫຼືວ່າແນວໃດນ້ອງຫຼ້າ? ມັກຜູ້ຊາຍແບບວ່າ ການກະທຳແບບກະທຳດີກັບເຮົານະ. ແບບວ່າເວົ້າແລ້ວເຮັດໃຫ້ໄດ້ເນາະ. ແມ່ນ. ກະທຳດີກັບທຸກຄົນເນາະ ສົມມຸດວ່າເອີ່ຍປາກ ມື້ນີ້ຊິມາຫາເດີເນາະ ໃຫ້ມາຮອດເຮືອນຊີ້ຊະເນາະ. ໃຫ້ມາບໍ່ ຖ້າເພິ່ນຢາກມານີ້? ກະໃຫ້ມາ. ໃຫ້ມາແມ່ນບໍ່? ໂດຍ. ຖ້າວ່າເພິ່ນບໍ່ກ້າມາເຮືອນນ້ອງ ອາດຈະນັດເຈີກັນກິນເຂົ້າຢູ່ຂ້າງນອກບໍ່ ຈັ່ງຊີ້ນະ. ໄດ້. ນ້ອງໄປໄດ້ແມ່ນບໍ່? ໂດຍ. ບາງທີໜຸ່ມໂສດເຮົາ ຫຼື FC ເຮົາກໍມັນຊິມີຮູບແບບເນາະ ຄົນກໍຢາກມາເຫັນໜ້າເຫັນຕາ ມາເຫັນເຮືອນຊານ ແລະ ໂອ້ລົມກັບພໍ່ກັບແມ່ນ້ອງເນາະ. ຜູ້ບາງຄົນກໍອາດຈະຍັງບໍ່ກ້າ ອາດຈະນັດເຈີຂ້າງນອກກໍຄືໄດ້ຢູ່. ທຸກຄົນເນາະ ກໍຄືວ່າແຫຼະ ພີ່ນ້ອງໄດ້ມາເປີດຄັ້ງແລກ ຄືນ້ອງຈັ່ງໃດ ເປັນຄົນຂີ້ດື້ບໍ່? ຖາມເພິ່ນ ແນວໃດ? ກະມີດື້ແດ່. ມີດື້ແດ່. ລະຫວ່າງເຮົາເອົາໃຈຜູ້ຊາຍ ຫຼືວ່າມັກໃຫ້ຜູ້ຊາຍເອົາໃຈເຮົາ? ເຮົາມັກໃຫ້ເພິ່ນເອົາໃຈເຮົາກໍໄດ້. ມັກໃຫ້ເພິ່ນເອົາໃຈເຮົາແມ່ນບໍ່? ຂີ້ນ້ອຍໃຈເກັ່ງບໍ່? ເວົ້າໜ້ອຍໜຶ່ງງອກໂລດແມ່ນບໍ່? ກະບໍ່ໄດ້ອັນຂີ້ນ້ອຍໃຈປານນັ້ນ ກະມີເຫດຜົນນະ. ເວລາມີບັນຫາ ຫຼືວ່າເວລາເຮົາທີ່ບໍ່ມັກຜູ້ຊາຍ ທີ່ເຮົາເຫັນແລ້ວບໍ່ ຈະເປີດໃຈບອກແລ້ວບໍ່ ຫຼືວ່າຈະງຽບ? ກະງຽບ. ງຽບບໍ່? ຄັນນ້ອງງຽບ ເພິ່ນບໍ່ຮູ້ ເພິ່ນຊິແກ້ໄຂໄດ້ຈັ່ງໃດ? ກະລອງປ່ຽນຕົວເອງເບິ່ງເນາະ ຖ້າວ່າເຮົາມີແຟນເນາະ ຍົກຕົວຢ່າງເນາະ ຖ້າເກີດວ່າແຟນເຮົາເຮັດສິ່ງນັ້ນ ເຮົາມັກ ກໍຢາກໃຫ້ເວົ້າຕົງໆກັນເນາະ. ໂດຍ. ເພິ່ນກໍຊິໄດ້ປັບປ່ຽນໃຫ້ເຮົາຫັ້ນນະ ຖ້ານ້ອງບໍ່ບອກງຽບ ມັນກໍຊິເປັນແບບນັ້ນໄປເລື້ອຍໆຫັ້ນນະ. ນີ້ແນະນຳໜ້ອຍໜຶ່ງ ຈັ່ງໃດກໍແລ້ວແຕ່ ແຕ່ວ່າເລື່ອງເນື້ອຄູ່ຂອງນ້ອງເນາະ ໃຫ້ນ້ອງຕັດສິນໃຈເລືອກເອງເນາະ. ໂດຍ. ຊິມັກຄົນແບບໃດ ນິໄສແບບໃດ ເປັນໜຸ່ມທາງໃດເນາະ. ທາງຕິດຕໍ່ເລື່ອງຫຼາຍມີຫຍັງໃຫ້ເພິ່ນ? ມີລາຍກັບວັອດແອັບ. ມີລາຍກັບວັອດແອັບແມ່ນບໍ່? ສອງຢ່າງແມ່ນບໍ່? ແມ່ນ. ໂດຍ ກໍຝາກໜຸ່ມໆເນາະ ທາງວ່າສະເອງກໍກັບນ້ອງ ໜຶ່ງກໍ ລິນລີ້ ນ້ອງລິນລີ້ເນາະ ມາເຈີກັນມື້ແລກ ເປີດໃຈຄັ້ງແລກເນາະ. ຖ້າເກີດວ່າໜຸ່ມໆຄົນໃດເຫັນແລ້ວ ຢາກໂອ້ຢາກລົມ ຢາກທຳຄວາມຮູ້ຈັກກັບນ້ອງເພິ່ນ ກໍທັກທາຍມາໄດ້ທາງລາຍນັ້ນນະ ຫຼືວ່າທາງວັອດແອັບເນາະ. ພ້ອມຄຸຍທຸກຄົນເນາະ ແຕ່ວ່າໜຸ່ມຄົນໃດຊິມັດໃຈນ້ອງເພິ່ນໄດ້ກໍຂຶ້ນຢູ່ກັບຕົວໜຸ່ມເອງເນາະ. ແລະ ສຳລັບມື້ນີ້ທາງບ່າວແຊກັບນ້ອງລິນລີ້ກໍຊິໄດ້ຂໍຈົບຄລິບກ່ອນເນາະ ໄວ້ພໍ້ກັນໃນມື້ໜ້າເນາະ ຫຼືມີຂ່າວສານຕ່າງໆ ກໍຊິມາອັບເດດໃຫ້ໃໝ່ເນາະ. ໂດຍ ໂອເຄ ສະບາຍດີ. ສະບາຍດີ.